ສະບາຍດີ, ວິດີໂອຄລິບນີ້ຈະມາສອນວິທີຕັດໂຄສະນາຢູ່ທີ່ Google ເນາະ, ກໍຄື Facebook, YouTube ຫຼືວ່າເວັບໄຊນະ, ໂຄດລຳຄານເລີຍເນາະ. ຊັ້ນມື້ນີ້ຈະມາແນະນຳວິທີຕັດໂຄສະນາເນາະ. ກ່ອນອື່ນນີ້ຢາກໃຫ້ທຸກຄົນໄປກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນວິດີໂອຄລິບໜ້າເດ້ເນາະ. ຂໍຂອບໃຈເນາະ. ຊັ້ນພວກເຮົາເລີ່ມກັນເລີຍເນາະ. ວິທີງ່າຍດາຍນັ້ນກໍຄືເຂົ້າໄປທີ່ Google ເລີຍເນາະ. ຊັ້ນຂ້າພະເຈົ້າຈະພາທຸກຄົນໄປທົດລອງເບິ່ງກ່ອນເນາະ, ຕອນທີ່ຍັງບໍ່ທັນຕິດຕັ້ງ ແລະກໍຫຼັງຈາກທີ່ຕິດຕັ້ງແລ້ວເນາະ. ຕອນນີ້ຈະເປັນຕອນທີ່ຍັງບໍ່ທັນຕິດຕັ້ງເທື່ອເນາະ. ເຂົ້າໄປທີ່ Google ບໍ ເປັນເວັບໄຊບໍ ຫຍັງນັ້ນເນາະ ນະ. ແລ້ວມັນມີໂຄສະນາອອກມາ ໂຄດລຳຄານເລີຍເນາະ. ຍົກຕົວຢ່າງຄືຕົວນີ້ນະ, ມັນຈະມີໂຄສະນາອອກມາແບບນີ້ ໂອ້ຍ ໂຄດສ້າງເລີຍເນາະ. ແລ້ວກະເບິ່ງວິດີໂອອີ່ຫຍັງເນາະ, ເບິ່ງບໍ່ທັນຈົບ ແລ້ວກະມັນອອກໂຄສະນາເລີຍ. ແລ້ວກະເບິ່ງ ຫາກໍເປີດເບິ່ງ ແລ້ວກະມີໂຄສະນາອີກເນາະ. ໂຄດລຳຄານເລີຍເນາະ. ນີ້ ມັນຈະມີໂຄສະນາແບບນີ້ ສຸດຍອດລຳຄານເລີຍເນາະ. ມັນຈະແລ່ນໆໆໆ ຕົວນີ້ເນາະ. ແລ້ວເວລານີ້ເຮົາຈະ ສົມມຸດເນາະ, ສົມມຸດເຮົາມີວຽກບໍ ເຮົາຢາກໄປເປີດລຳໂພງຢູ່ທີ່ເວທີບໍເນາະ, ມັນຈະເສຍສະມາທິເນາະ, ມັນຈະເສຍສະມາທິໃຫ້ແກ່ຜູ້ທີ່ຟັງເນາະ. ຊັ້ນມື້ນີ້ຈະມາແນະນຳວິທີ ເພື່ອເຮັດແນວໃດໃຫ້ມັນຕັດໂຄສະນາຕົວນີ້ໂດຍຄວາມປອດໄພເລີຍເນາະ. ສຸດຍອດ ແລ້ວກະໄດ້ຜົນດີສຸດຍອດເລີຍເນາະ. ແລ້ວທຳອິດ ທຸກຄົນເນາະ ເຂົ້າໄປທີ່ Google ນະ. ນີ້ ມັນຈະມີ Google ຍົກຕົວຢ່າງວ່າຈະເປັນ Google ຕົວນີ້ບໍ ຫຼືວ່າຈະເປັນ Google ແບບ Google Chrome ຕົວນີ້ນະ. ຕອນນີ້ຂ້າພະເຈົ້າກຳລັງໃຊ້ກ່ຽວກັບສອງໂຕນີ້ເນາະ. ແລ້ວເຂົ້າໄປທີ່ Google Chrome ນີ້ເລີຍນະ. ເຂົ້າມາປຶບແບບນີ້ ຫຼັງຈາກທີ່ເຂົ້າມາປຶບ ເປັນ Google Chrome ຕົວນີ້ ວິທີຕັ້ງຄັ້ງທຳອິດ ຕ້ອງເຂົ້າໄປທີ່ຕົວນີ້ເນາະ. ມັນຈະມີ ເຈນີ້ ມັນຈະມີຈ້ຳໆຢູ່ນີ້ເນາະ, ມັນຈະເປັນ Apps ນະ. ເຂົ້າໄປເລີຍ ແລ້ວກໍເຂົ້າໄປທີ່ Web Store Web Store ແລ້ວມັນຈະອອກມາເປັນໜ້າຕາແບບນີ້. ຕົວນີ້ມັນຈະເປັນໂຕທີ່ຊອກຫາເນາະ, ຊອກຫາ. ແລ້ວຕົວນີ້ເຮົາຕ້ອງໄດ້ຂຽນໜັງສືໃສ່ເລີຍເນາະ, ເປັນ Ad ເນາະ, ຂຽນວ່າ Ad Ad Block ເລີຍເນາະ ນະ Ad Block. ໂອເຄນະ ອອກມາປຶບ ແລ້ວສອງໂຕນີ້ຈະເປັນໂຕທີ່ນະ, ໂຕນີ້ຈະເປັນໂຕທີ່ Ad Block ໃຊ້ກ່ຽວກັບ YouTube ເນາະ, ແລ້ວມັນຈະຕັດໂຄສະນາຢູ່ເທິງ YouTube ເນາະ. ໂຕນີ້ຈະເປັນຕັດໂຄສະນາຢູ່ເທິງ YouTube ເລີຍ. ແລ້ວສະເພາະໂຕນີ້ຈະເປັນຕັດໂຄສະນາ Ad Block the best ad blocker ນີ້ນະ. ມັນຈະບລັອກກ່ຽວກັບໂຄສະນານີ້ advertisement ນີ້ນະ, ມັນຈະເປັນໂຄສະນານີ້ເນາະ, ມັນຈະເປັນຕັດໂຄສະນາຢູ່ທີ່ YouTube ບໍ Facebook ບໍ ເປັນຢູ່ທີ່ຊ່ອງເວັບໄຊຂອງອັນເປັນຂໍ້ມູນບໍ ອີ່ຫຍັງຕ່າງໆນີ້ນະ, ມັນຈະຕັດໝົດເລີຍເນາະ. ຈະເປັນໂຄສະນາອີ່ຫຍັງມັນກໍຕັດໝົດເນາະ. ແລ້ວວິທີຕັ້ງນີ້ ວິທີຕິດຕັ້ງນີ້ ເຮົາຕ້ອງຄລິກເຂົ້າໄດ້ນີ້ ຕົວນີ້ເລີຍເນາະ ນະ. ແລ້ວກໍມັນຈະເພີ່ມມາຊື່ແຖວນີ້ນະ ເຫັນບໍ່? ໂອເຄເນາະ ບັດນີ້ເຫັນແລ້ວເນາະ. ຕໍ່ມານີ້ ມັນອອກມາເຕີມໃສ່ແລ້ວຊີ້ນະ. ແລ້ວຕໍ່ມາເຕີມໃສ່ຕົວນີ້ເລີຍ. ຕົວນີ້ຈະມີການດາວໂຫຼດເນາະ. ນີ້ ມັນຈະດາວໂຫຼດມາຢູ່ນີ້. ແລ້ວຫຼັງຈາກທີ່ດາວໂຫຼດແລ້ວ ມັນຈະຕິດຕັ້ງເອງເລີຍເນາະ, ຕິດຕັ້ງໂດຍອັດຕະໂນມັດເລີຍນະ. ແລ້ວມັນຈະແລ່ນເລີຍເນາະ, ແລ່ນສຸດປຶບ. ໂອເຄ ຕົວນີ້ມັນຈະໄດ້ຈ່າຍເງິນເນາະ, ຈະໄດ້ຈ່າຍເງິນເປັນເດືອນເນາະ, ເປັນອີ່ຫຍັງຫັ້ນເນາະ, ເປັນໂດລາ ແລ້ວກໍຜ່ານບັດບໍ ຜ່ານ PayPal ນີ້. ຕົວນີ້ຂ້າພະເຈົ້າບໍ່ໄດ້ສົນໃຈມັນເລີຍເນາະ, ຕັດມັນຖິ້ມເລີຍ. ນີ້ມັນຈະເຕີມແລ້ວ. ໂອເຄ ຕົວນີ້ມັນໃຊ້ງານໄດ້ແລ້ວ. ກໍກັບໄປເລີຍເນາະ, ກັບໄປທີ່ Google ກັບໄປໜ້າມືເລີຍເນາະ. ນີ້ ເຂົ້າໄປ YouTube ເນາະ, ເຂົ້າໄປກວດກາລອງເບິ່ງ. ແນ່ ຕອນນີ້ເປັນຕອນທີ່ຫຼັງຈາກຕິດຕັ້ງແລ້ວ ມັນຈະບໍ່ມີຫຍັງເລີຍເນາະ, ເຂົ້າໄປມັນຈະບໍ່ມີຫຍັງໂຄສະນາເລີຍ. ນີ້ ຕົວໂຄສະນາມັນຈະ block for YouTube ນະ, ມັນຈະປິດເລີຍເນາະ, ໂຄສະນານີ້ມັນຈະຢູ່ນີ້ນະ. ທຸກຢ່າງມັນຈະຢູ່ນີ້ເນາະ. ສົມມຸດເປັນໂຄສະນາ ເພາະວ່າມັນຈະອອກມາ ໂຄສະນາມັນມີຈັກເທື່ອ ໂຄສະນາມັນຈະບວກຢູ່ນີ້ເລີຍເນາະ, ຈັກເທື່ອໂຄສະນາມັນຈະບວກຢູ່ນີ້ເລີຍ. ແລ້ວກໍມັນຈະເປີດທຸກຢ່າງນີ້ເນາະ. ຍົກຕົວຢ່າງເບິ່ງນີ້ນະ, ມັນຈະບໍ່ມີໂຄສະນາອີກແລ້ວ. ປິດ ເປີດແລ້ວກໍເປີດເລີຍນະ, ມັນຈະເປັນຕົວນີ້ເລີຍເນາະ. ມັນຈະບໍ່ມີໂຄສະນາເດ້ເນາະ. ແລ້ວວິທີນີ້ຈະເປັນວິທີທີ່ວ່າໄດ້ຜົນ ແລ້ວກໍໄດ້ຜົນດີທີ່ສຸດສຳລັບ ໃຫ້ແກ່ນັກຮຽນນັກສຶກສາ ຫຼືວ່າໃຫ້ແກ່ຜູ້ທີ່ຕ້ອງການເນາະ ຢາກໄປເປີດເປັນສຽງເພງບໍ ເປີດອີ່ຫຍັງຕ່າງໆຢູ່ທີ່ເວທີເນາະ ເພື່ອບໍ່ໃຫ້ມີສຽງລົບກວນແບບໂຄສະນາຕ້ອງຕິງຕ້ອງເຕັງອັນນັ້ນເນາະ. ຂໍຂອບໃຈເນາະ ສຳລັບທຸກຄົນເນາະ ຢ່າລືມເຂົ້າໄປທີ່ໄອທີພື້ນຖານເນາະ ເພື່ອກົດໄລກົດຕິດຕາມໃຫ້ແດ່ເນາະ. ຕອນນີ້ຂ້າພະເຈົ້າກໍຍັງມີແຕ່ແປດຄົນຊື່ເນາະ ແລ້ວຢາກໃຫ້ທຸກຄົນເນາະ ເຂົ້າໄປຕິດຕາມຊ່ວຍແດ່ເນາະ ເພື່ອເປັນກຳລັງໃຈແດ່ເນາະ. ຂໍຂອບໃຈເນາະ.